ອົງການໄອຍະການປະຊາຊົນສູງສຸດ ຈັດກອງປະຊຸມຖອດຖອນບົດຮຽນຜົນສຳເລັດກອງປະຊຸມໃຫຍ່ຂອງບັນດາໜ່ວຍພັກ ແລະ ການກະກຽມດຳເນີນກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງອົງຄະນະພັກອົງການໄອຍະການປະຊາຊົນສູງສຸດ. ກອງປະຊຸມຈັດຂຶ້ນໃນມື້ວັນທີ 27 ພຶດສະພາ ປີ 2025 ທີ່ອົງການໄອຍະການປະຊາຊົນສູງສຸດ ໂດຍພາຍໃຕ້ການເປັນປະທານຂອງທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ, ມີບັນດາສະຫາຍຄະນະພັກ, ຄະນະນຳ, ຄະນະໜ່ວຍພັກ, ຫົວໜ້າ, ຮອງຫົວໜ້າກົມ, ຫົວໜ້າພະແນກຈາກຫ້ອງການ, ບັນດາກົມ ແລະ ສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການເຂົ້າຮ່ວມ. ທ່ານນາງ ພອນທິບ ສາວະລີ ຫົວໜ້າກົມຈັດຕັ້ງພະນັກງານ ໄດ້ຜ່ານບົດສະຫຼຸບຜົນສຳເລັດກອງປະຊຸມໃຫຍ່ຂອງບັນດາໜ່ວຍພັກ ແລະ ສາມອົງການຈັດຕັ້ງມະຫາຊົນ, ຍົກໃຫ້ເຫັນຜົນສຳເລັດຫຼາຍດ້ານ ແລະ ຂໍ້ບົກຜ່ອງຄົງຄ້າງໃນການດຳເນີນກອງປະຊຸມໃຫຍ່ບັນດາໜ່ວຍພັກ ແລະ ສາມອົງການຈັດຕັ້ງມະຫາຊົນ ຜ່ານມາດ້ວຍຜົນສຳເລັດຢ່າງສະຫງ່າງາມໃນ 10 ໜ່ວຍພັກໃນທ້າຍປີ 2024. ທ່ານ ເພັດສະໝອນ ທອງສີທາວົງ ຮອງຫົວໜ້າກົມຈັດຕັ້ງພະນັກງານ ໄດ້ຂຶ້ນຜ່ານແຜນການດຳເນີນກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງອົງຄະນະພັກອົງການໄອຍະການປະຊາຊົນສູງສຸດ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດໄປຕາມຄຳສັ່ງ, ຄຳແນະນຳຂອງຄະນະພັກຂັ້ນເທິງກຳນົດອອກ. ຈາກນັ້ນ, ບັນດາຜູ້ເຂົ້າຮ່ວມມີຄຳເຫັນຕີລາຄາຄືນດ້ານດີ, ບັນຫາຄົງຄ້າງ ແລະ ວິທີແກ້ໄຂຕໍ່ຜົນສຳເລັດກອງປະຊຸມໃຫຍ່ບັນດາໜ່ວຍພັກດ້ວຍຄວາມຮັບຜິດຊອບ, ຮັບປະກັນການດຳເນີນກອງປະຊຸມໃຫຍ່ໃນຕໍ່ໜ້າມີການປັບປຸງໃຫ້ດີຂຶ້ນເທື່ອລະກ້າວ. ປະທານກອງປະຊຸມຊີ້ນຳໃຫ້ອະນຸກຳມະການຕ່າງໆກະກຽມຄວາມພ້ອມ, ໃນນັ້ນສຸມໃສ່ດ້ານເນື້ອໃນ, ຄົ້ນຄວ້າບຸກຄະລາກອນໃຫ້ຖືກມາດຕະຖານ, ສາມາດດຳເນີນກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງຄະນະບໍລິຫານງານພັກອົງການໄອຍະການປະຊາຊົນສູງສຸດໃຫ້ສຳເລັດໃນຕົ້ນເດືອນກັນຍາປີ 2025 ພ້ອມທັງເນັ້ນໜັກໃຫ້ຄະນະໜ່ວຍພັກເປັນເຈົ້າການສູງກວ່າເກົ່າໃນການນຳພາ, ລົງເລິກແນວຄິດຂອງພະນັກງານຢ່າງແທດເຖິງ, ກວດຄືນລະບອບແບບແຜນວິທີເຮັດວຽກໃຫ້ລວມສູນເປັນເອກະພາບ, ສຶກສາອົບຮົມສະມາຊິກພັກໃຫ້ມີຄວາມອຸ່ນອຽງທຸ່ນທ່ຽງ ແລະ ມີຜົນສຳເລັດໃນການມອບໝາຍ.